ການໃຫ້ສິ່ງທີ່ປະເສີດກວ່າ, ດີກວ່າ ກໍຄືໃຫ້ອະມະຕະ, ຄືໃຫ້ສິ່ງທີ່ບໍ່ຕາຍ, ນັ້ນຄືເອີ້ນວ່າທຳ. ທຳມະຈະທຳໃຫ້ເຮົາໄປສູ່ຄວາມຈະເລີນ. ມື້ນີ້ຈັດວ່າເປັນວັນຂຶ້ນ 15 ຄ່ຳ ເດືອນ 11 ແລ້ວກະເປັນວັນປະວາລະນາ, ບໍ່ແມ່ນວັນອອກພັນສາເດ້, ອອກພັນສາມື້ອື່ນພຸ້ນ. ມື້ນີ້ຖືວ່າເປັນມື້ສຸດທ້າຍຂອງການຈຳພັນສາຂອງພະສົງເດ້. ຖ້າວ່າພະສົງອອກແຈ້ງມາແລ້ວໄປນອນຢູ່ຄ້າງຄືນນີ້ ຖືວ່າພັນສາຂາດເລີຍ, ຮັບກະຖິນບໍ່ໄດ້. ວັນອອກພັນສາກໍຄືມື້ອື່ນ, ແຕ່ວ່າມື້ນີ້ເປັນວັນທີ່ຄະນະສົງປະວາລະນາຕໍ່ກັນນະ. ປະວາລະນາມີຢູ່ສອງຄວາມໝາຍ. ຄວາມໝາຍທີໜຶ່ງ ຍາດໂຍມອຸບາສົກອຸບາສິກາຜູ້ມີສັດທາຕໍ່ພະສົງອົງໃດອົງໜຶ່ງ ຫຼື ຄະນະສົງວັດນັ້ນໆ ວ່າຄູບາອາຈານ ພະສົງສາມະເນນອົງໃດຕ້ອງການປັດໄຈສີ່ ກໍຄືເຄື່ອງລ້ຽງຊີວິດຂອງພະສົງ ມີຈີວອນ, ອາຫານ, ບິນທະບາດ, ທີ່ຢູ່ອາໄສ, ຢາຮັກສາໂລກ ຫຼື ຢ່າງອື່ນນີ້ຊີ້ນະ ທີ່ມັນຈຳເປັນ ທີ່ມັນຂາດເຂີນ, ບາງບ່ອນກໍມັນລຳບາກ. ອັນນີ້ເວົ້າສະເພາະເຖິງວ່າຍາດໂຍມຜູ້ມີສັດທາເນາະ ປະວາລະນາຕໍ່ເພິ່ນ, ລັ່ນປາກໃຫ້ເພິ່ນຂໍໄດ້, ເວົ້າງ່າຍໆ. ໂດຍພື້ນຖານແລ້ວພະສົງນີ້ຈະຂໍຈາກຍາດໂຍມບໍ່ໄດ້ເດ້. ແມ່ອອກ ອາດຕະມາຢາກໄດ້ອັນນັ້ນອັນນີ້, ໂອ້ຍ ຊື້ໃຫ້ແດ່ນາ, ໄດ້ບໍ່? ບໍ່ໄດ້, ເປັນອາບັດປາຈິດຕີເລີຍ. ຂໍໄດ້ສະເພາະຍາດໂຕເອງ, ເປັນພໍ່ເປັນແມ່ ອ້າຍເອື້ອຍນ້ອງ ຮ່ວມສາຍໂລຫິດກັນນີ້ຂໍໄດ້, ແຕ່ວ່າຄົນອື່ນບາດນີ້ ຊຶ່ງນອກຈາກນັ້ນຕ້ອງປະວາລະນາ, ກໍຄືຄູບາອາຈານຂາດເຂີນອີ່ຫຍັງທີ່ຂ້ານ້ອຍຊ່ອຍເຫຼືອໄດ້ ບອກເດີ, ຂ້ານ້ອຍຈະຊ່ອຍເຫຼືອເຕັມທີ່ ໃຫ້ເຕັມທີ່ ສະເພາະມື້ນີ້ ເດືອນນີ້ ປີນີ້ ຫຼືວ່າຕະຫຼອດກາລະນານ ຈົນກວ່າຂ້ານ້ອຍຈະຕາຍຈັ່ງຊີ້ນະ. ແບບນີ້ພະສົງກໍສາມາດໄປຂໍໄດ້ ຈັ່ງຊີ້ນະ. ໂອ້ຍ ອາດຕະມາບິນທະບາດບໍ່ໄດ້ເດີ ມື້ນີ້ ສົມມຸດເດີ, ບໍ່ໄດ້ເວົ້າໃຫ້ນິມິດໃດ. ບິນທະບາດມື້ນີ້ບໍ່ໄດ້, ຂ້ານ້ອຍຊິນິມົນໄປສັນເຂົ້າ. ແຕ່ວ່າພະສົງນີ້ບໍ່ຄວນບອກນິມິດໃດວ່າ ຕົວເອງລຳບາກຈັ່ງຊັ້ນຈັ່ງຊີ້, ບອກບໍ່ໄດ້, ບໍ່ສົມຄວນ. ຈະຈັດວ່າເປັນການລ້ຽງຊີວິດໂດຍບໍ່ຊອບທຳ. ພະສົງນີ້ຈະຂໍຈາກອອກຕົນຍາດໂຍມບໍ່ໄດ້, ຍົກເວັ້ນແຕ່ມີຜູ້ມາປະວາລະນາ, ໂອ້ຍ ຂ້ານ້ອຍຢາກຖວາຍຜ້າ, ຢາກຖວາຍເກີບ, ຖວາຍຂອງໃຊ້ຫັ້ນນະ, ອົງໃດຂາດເຂີນບອກຂ້ານ້ອຍເດີ, ຂ້ານ້ອຍຊີ້ນະ. ບາດນີ້ເວລາເພິ່ນຂາດເຂີນທີ່ເວົ້າມານີ້ ສາມາດບອກໄດ້, ໂອ້ຍ ອັນຄູບາອາຈານຂາດເກີບເດີ ຊີ້ນະ, ສົມມຸດຈັ່ງຊີ້ເນາະ. ແບບນີ້ເອີ້ນວ່າ ຖ້າບໍ່ອອກລັ່ນວາຈາກັບພະສົງອົງໃດ ກໍສາມາດທີ່ຈະໄປຂໍກັບຜູ້ນັ້ນໄດ້ບາດນີ້ນະ. ແຕ່ວ່າຖ້າບໍ່ລັ່ນວາຈາໄປຂໍໂລດນີ້ໄດ້ບໍ່? ບໍ່ໄດ້ໂດຍປະການທັງປວງເລີຍ. ຈະໃຫ້ນິມິດ ໃຫ້ເຄື່ອງໝາຍຈັ່ງຊັ້ນຈັ່ງຊີ້ກໍບໍ່ໄດ້ນະ. ອັນນີ້ຄືປະການທີໜຶ່ງເນາະ. ປະການທີສອງ ກໍຄືພະເຈົ້າພະສົງຜູ້ຈຳພັນສາຢູ່ນຳກັນຕະຫຼອດ 3 ເດືອນນີ້, ມື້ກ່ອນຈະອອກພັນສາ ກ່ອນຈະຈາກກັນໄປນີ້ ເພິ່ນຈະໃຫ້ປະວາລະນາຕໍ່ກັນ, ກໍຄືວ່າໃຫ້ແຕ່ລະອົງນີ້ລັ່ນວາຈາວ່າ ໃຫ້ຄົນອື່ນນີ້ຕັກເຕືອນຕົວເອງໄດ້. ມື້ນີ້ນີ້ ບ່າຍໂມງມື້ນີ້ ອາດຕະມາກໍຈະໄດ້ເຂົ້າໄປໃນເມືອງແຫຼະ. ຄະນະສົງເບິດນະຄອນໄກສອນນີ້ມາລວມກັນຢູ່ວັດໃຫຍ່ໄຊຍະພູມ ທຳສັງຄະກຳຢູ່ໃນສີມາ ສະເພາະພະໃດ໋, ສາມະເນນບໍ່ກ່ຽວ, ແມ່ຂາວບໍ່ກ່ຽວ, ສະເພາະພະສົງ. ເຂົ້າໄປໃນສີມາ ເອີ້ນຄະນະສົງມາລວມກັນ ແລ້ວກະທຳບຸບພະກິດບຸບພະກອນຕ່າງໆ ແລ້ວກະປ່າວປະກາດ ປະວາລະນາ. ເພິ່ນຊິມີຄຳກ່າວວ່າ ສັງຄັງ ພັນເຕ ປະວາເຣມິ ທິດເຖນະວາ ສຸເຕນະວາ ປະລິສັງຄາຍະວາ ວະທັນຕຸມັງ ອາຍັດສະມັນໂຕ ອະນຸກຳປັງ ອຸປາທາຍະ ປັດສັນໂຕ ປະຕິກະຣິດສາມິ. ກໍຈະແປວ່າ ຂ້າແຕ່ພະສົງຜູ້ຈະເລີນ, ຂ້ານ້ອຍຂໍປະວາລະນາຕໍ່ສົງ ດ້ວຍການໄດ້ເຫັນກໍດີ, ດ້ວຍການໄດ້ຍິນກໍດີ, ດ້ວຍຄວາມລັງກຽດສົງໄສກໍດີ, ເພື່ອຄວາມອະນຸເຄາະເກື້ອກູນຂ້ານ້ອຍ, ຂໍໃຫ້ທ່ານທັງຫຼາຍຈົ່ງກ່າວຕັກເຕືອນຂ້ານ້ອຍແດ່. ເມື່ອຂ້ານ້ອຍໄດ້ຮູ້ໄດ້ເຫັນໂທດຂອງຕົວເອງແລ້ວ ຈະໄດ້ກັບໂຕກັບໃຈໃໝ່. ນີ້ຄວາມໝາຍ ຄວາມແປ ກໍຄືໝາຍຄວາມວ່າ ຍອມຕົວເອງໃຫ້ຄົນອື່ນຕັກເຕືອນ, ເໝືອນກັບວ່າປ່າວປະກາດບອກວ່າ ຖ້າຂ້ານ້ອຍນະເຫັນປະພຶດບໍ່ດີທັງກາຍທັງວາຈາທັງໃຈ ບໍ່ຈົບບໍ່ງາມ ບໍ່ເໝາະສົມແກ່ສະມະນະສາຮູບ, ມ ມັນບໍ່ຈົບບໍ່ງາມ, ການເວົ້າ ການຈາ ການສະແດງທ່າທີ ກິລິຍາມາລະຍາດຕ່າງໆນີ້ ບໍ່ຈົບບໍ່ງາມ, ກະໃຫ້ຄົນອື່ນນີ້ຕັກເຕືອນໄດ້ ຖ້າເຫັນຫັ້ນນະ. ຄົນທີ່ຈະປ່າວປະກາດໂຕເອງໃຫ້ຄົນອື່ນຕັກເຕືອນນີ້ ບໍ່ແມ່ນທຳມະດາເດ້ ບ່າວພະຍາ. ຖືວ່າເຮົາກໍລົດຄວາມຖືຕົວນີ້ຫຼາຍພໍສົມຄວນເດ້. ແລ້ວຂໍ້ນີ້ຍາດໂຍມເຮັດໄດ້ບໍ່? ເຮັດໄດ້ຄືກັນນະ. ຜົວຕໍ່ປະຕິຍານຕໍ່ເມຍ, ເມຍປະຕິຍານຕໍ່ຜົວ ຫຼື ລູກ ຜົວ ເມຍ ສາມີ ພັນລະຍາ ເຮົາຢູ່ນຳກັນນີ້ນະ ແມ່ອອກ ຄືໂດຍປົກກະຕິແລ້ວເຮົາເປັນປຸຖຸຊົນ ຍັງມີກິເລດໜາແໜ້ນຢູ່ນີ້ນະ ເຮັດອີ່ຫຍັງເຮົາຈະເຂົ້າຂ້າງໂຕເອງສະເໝີເດ້. ເຮົາຈະບໍ່ເຫັນຄວາມຜິດພາດຂອງໂຕເອງ. ບາດນີ້ຖ້າວ່າເຮົາຢູ່ນຳກັນແລ້ວ ເຮົາຈະເຫັນຄວາມບໍ່ດີຂອງກັນແລະກັນ, ເຫັນຂີ້ຟືນຂອງກັນແລະກັນ. ແຕ່ວ່າຖ້າເຮົາຢາກຕ້ອງການຢາກຈະຈະເລີນງອກງາມ, ຢາກຈະໄປໃນທາງທີ່ຈະເລີນ, ກໍຄືປະຕິຍານຕໍ່ຄົນອື່ນ, ປະຕິຍານຕໍ່ຜົວ, ຜົວປະຕິຍານຕໍ່ເມຍ, ບອກກັນ. ແລະ ເວລາເຮົາຈະຕັກເຕືອນຄົນອື່ນ ກໍຕ້ອງຕັກເຕືອນດ້ວຍຈິດໃຈທີ່ເມດຕາເດ້ ແມ່ຍ່າ ພໍ່ຍ່າທັງຫຼາຍ. ຕ້ອງຕັ້ງຈິດຕັ້ງໃຈໃຫ້ມັນດີໆເດ້, ບໍ່ໃຫ້ມີເລື່ອງກະທົບກະທັງ. ເວລາເຮົາເວົ້າກໍບໍ່ແມ່ນວ່າປະຈານເຂົາເຈົ້າ, ບາງເທື່ອບາງຄົນນີ້ຮ້ອງກະໂຊກໂຮກຮາກໃສ່ຫັ້ນນະ. ອັນນີ້ມັນບໍ່ແມ່ນວ່າເຈດຕະນາດີ, ແຕ່ວ່າມັນປະຈານແມ່ນບໍ່ແລະ? ເວົ້າໂດຍໂທສະ. ແຕ່ຄືໂດຍຄຳເວົ້າທີ່ນຸ້ມນວນ ໃຫ້ມັນອອກມາຈາກຈິດຈາກໃຈ ແລ້ວກໍຫວັງດີຕໍ່ເຂົາອີ່ຫຼີ, ບໍ່ແມ່ນເສແສ້ງວ່າທຳດີນຳເຂົາ, ເວົ້ານຳເຂົາດີໆ ເພື່ອຈະຫວັງປະໂຫຍດຈາກເຂົາ, ບໍ່ແມ່ນ. ແຕ່ວ່າເຮົາຫວັງໃຫ້ເຂົາເຈົ້າຈະເລີນ, ໃຫ້ເຂົາເຈົ້າກັບໂຕກັບໃຈ ດ້ວຍຈິດໃຈທີ່ເມດຕາອີ່ຫຼີ, ຫວັງຈະໃຫ້ເຂົາເຈົ້າຮູ້ຈັກໂທດ ຮູ້ຈັກຄຸນ ດ້ວຍໃຈທີ່ເມດຕາ, ບໍ່ມີເລື່ອງອະຄະຕິໃດໆທັງສິ້ນ. ຕັກເຕືອນເຂົາ, ເອີ້ນວ່າມາລົມກັນດີໆ. ຂ້ອຍເຫັນການເວົ້າ ການຈາ ການສະແດງທ່າທີຂອງເຈົ້າ, ນິໄສກ້າວຮ້າວ, ມັນບໍ່ຈົບບໍ່ງາມ, ບໍ່ທຳໃຫ້ຈະເລີນຫູຈະເລີນຕາແກ່ຜູ້ພົບເຫັນ. ແມ້ແຕ່ຄົນໃກ້ຄຽງຢູ່ຂ້າງໆເຮົາກະອຶດອັດລຳຄານ ຍ້ອນການກະທຳ ຄຳເວົ້າຄຳຈາຂອງເຮົາ. ຂ້ອຍເຫັນແລ້ວມັນບໍ່ງາມ. ກະມື້ນັ້ນເປັນຈັ່ງຊັ້ນ ຈັ່ງຊັ້ນ ຈັ່ງຊັ້ນ ເວົ້າໃຫ້ຟັງ. ເມື່ອມີຄົນທັງຫຼາຍມາເຕືອນແບບນີ້ແລ້ວ ເຮົາກໍຮູ້ສຶກໂຕແມ່ນບໍ່ພໍ່ຍ່າ? ຖ້າມີຄົນອື່ນຕັກເຕືອນມາ ເຮົາກໍຕ້ອງຟັງໄດ້ແຫຼະ. ບໍ່ແມ່ນວ່າເຂົາເຈົ້າຕັກເຕືອນແລ້ວຊົ່ວໆໆໆສອດຂຶ້ນມາ ບໍ່ແມ່ນໃດ໋. ເຮົາຈະເສຍປະໂຫຍດຄືເວົ້າຫັ້ນແຫຼະ. ສຸດທ້າຍມາເຮົາຈະເຂົ້າກັບໝູ່ບໍ່ໄດ້, ເຂົ້າກັບສັງຄົມບໍ່ໄດ້, ຢູ່ນຳຄົນອື່ນລຳບາກແລ້ວບາດນີ້. ຍ້ອນອີ່ຫຍັງ? ຍ້ອນເຮົາເປັນຄົນບໍ່ດີ. ຜູ້ອື່ນກໍບໍ່ຢາກຄົບ ບໍ່ຢາກເຂົ້າຫາແລ້ວໃດ໋, ຢູ່ກໍອຶດອັດແມ່ນບໍ່ແຫຼະ? ແຕ່ຖ້າວ່າເຮົາເປັ່ງວາຈາແບບນີ້ແລ້ວ ໝູ່ເຫັນຄວາມຜິດພາດຂອງເຮົາກໍໄດ້ຕັກເຕືອນ, ເຮົາກໍພິຈາລະນາຕົວເອງ, ເອີ ເຮົາຜິດອີ່ຫຼີຕົວະ, ເວົ້າອີ່ຫຼີຕົວະ, ເວົ້າບໍ່ມ່ວນ, ການກະທຳບໍ່ງາມ. ເຫັນແລ້ວກໍບາງເທື່ອເຮົາພິຈາລະນາໂທດຂອງຕົວເອງນະ, ເກີດຄວາມສະຫຼົດສັງເວດໃຈເດ້ບາງທີພໍ່ຍ່າ. ເມື່ອເຫັນຈັ່ງຊັ້ນແລ້ວ ເຮົາຈັ່ງໃດລະ? ມີແຕ່ປັບປຸງແກ້ໄຂໃໝ່, ເອີ ເຮົາຈະຕັ້ງໃຈໃໝ່. ຂອບອົກຂອບໃຈຫຼາຍໆທີ່ຕັກເຕືອນ, ໄດ້ບອກໄດ້ສອນ. ຄົນສ່ວນຫຼາຍເຮົາຈະບໍ່ຄ່ອຍເຫັນໂທດຂອງຕົວເອງແມ່ນບໍ່ພໍ່ຍ່າ? ບໍ່ຄ່ອຍເຫັນໃດ໋, ເຮົາຈະເຂົ້າຂ້າງຕົວເອງຢູ່ເລື້ອຍໆ, ແຕ່ວ່າເຂົາເຈົ້າເຫັນນະ ຈົນຂິວແຫຼະ, ມັນເກີນໄປໂພດນະ. ແຕ່ວ່າຄົນຕັກເຕືອນບາດນີ້ມີຢູ່ສອງປະເພດຍ່າ. ໜຶ່ງ ເຂົາເຈົ້າຕັກເຕືອນດ້ວຍຄວາມຫວັງດີ, ຢາກໃຫ້ເຮົາປ່ຽນພຶດຕິກຳ, ຄຳເວົ້າຄຳຈາ, ການສະແດງອອກມາ. ນີ້ເຂົາຫວັງດີ, ຢາກໃຫ້ເຮົາດີໄດ້ດີຊີ້ນະ. ປະການທີສອງ ເຂົາຕັກເຕືອນເພາະວ່າມັນເກີນໄປໂພດ, ເວົ້າງ່າຍໆກໍຄືຂິວແຮງ, ມັນເນົ່າເລະໂພດຫັ້ນນະ. ຖ້າບໍ່ບອກບໍ່ເຕືອນບໍ່ເວົ້າ ກໍມັນຍັງໜັກໄປເລື້ອຍໝົດແຫຼະ. ເຮັດຈັ່ງໃດ? ກົ້ມໜ້າກົ້ມຕາຕັກເຕືອນ, ເຂົາກໍຍອມເຈັບຫັ້ນແຫຼະ, ຢ້ານສວນຄືນ. ນີ້ ຍອມໃດ໋, ຍອມເຈັບ, ແຕ່ກໍເຫັນເຂົາເຈົ້າແລ້ວຂີນຫູຂີນຕາ, ມັນຂິວແຮງ, ເຂົາກໍເລີຍຕັກເຕືອນ, ກໍເລີຍບອກ. ນັ້ນແຫຼະ ຄືມີສອງຢ່າງນີ້, ຖ້າວ່າເຂົາເຈົ້າຕັກເຕືອນເຮົາ, ເຮົາເປັນປຸຖຸຊົນ ຍັງມີກິເລດໜາແໜ້ນ ແລະ ຄົນໃນຍຸກປັດຈຸບັນນີ້ ການທີ່ຈະມາຕັກເຕືອນ ມາບອກມາສອນກັນນີ້ ເປັນເລື່ອງທີ່ຍາກເດ້. ຄຸນນະທຳມັນຈະຫ່າງຫາຍໄປຫຼາຍເລີຍແມ່ນຫຍັງ. ຄົນປັດຈຸບັນເຫັນບໍ່ ເຮົາຈະເຫັນໃນຂ່າວເນາະ ມີເລື່ອງການຟ້ອງກັນ ຄຳເວົ້າຄຳຈາ ການເວົ້ານີ້ ເຮົາຮູ້ສຶກວ່າບໍ່ຄ່ອຍໃຫ້ກຽດກັນ. ເຮົາບໍ່ໄດ້ຕັກເຕືອນກັນດ້ວຍຈິດໃຈທີ່ເມດຕາ. ເຮົາບໍ່ໄດ້ຕັກເຕືອນກັນດ້ວຍທີ່ໃຈອະນຸເຄາະ, ແຕ່ມັນຄືລະບາຍ. ເໝືອນວ່າບຸກຄົນນະມີປົມດ້ອຍ, ເໝືອນກັບມັນກົດດັນອີ່ຫຍັງ. ແຕ່ວ່າກ່ອນເຮົາຈະມາຕັກເຕືອນບອກສອນຄົນອື່ນນີ້ກໍຕາມ, ເຮົາຕ້ອງ ຈິດໃຈເຮົາເບິ່ງກວດຈິດໃຈຂອງເຮົາວ່າ ເຮົາມີໂທສະບໍ່? ມີຄວາມໂກດບໍ່? ຢາກຮ້າຍບໍ່? ຂັດເຄືອງບໍ່? ເຮົາກວດເບິ່ງຈິດໃຈເຮົາກ່ອນ. ຖ້າວ່າເຮົາບໍ່ມີອີ່ຫຍັງ, ມີໃຈເມດຕາ, ຢາກຫວັງໃຫ້ເຂົາເຈົ້າ, ອະນຸເຄາະເຂົາເຈົ້າ, ໄປບອກໄປເຕືອນເຂົາເຈົ້າໂດຍຄວາມຫວັງດີ. ຄົນທີ່ຕັກເຕືອນເຮົາກໍຫາຍາກ, ໂຕເຮົາກໍຫາຍາກທີ່ຈະປະຕິຍານຕໍ່ຄົນອື່ນວ່າ ຖ້າຂ້ອຍເຮັດບໍ່ດີກໍບອກຂ້ອຍແດ່ເດີ, ຢ້ານຂ້ອຍມົວເມົາ ລຸ່ມຫຼົງ ຂາດສະຕິໃນຊົ່ວຂະນະ ຊົ່ວຄັ້ງຊົ່ວຄາວ ຫຼົງລືມສະຕິ ບອກສອນຂ້ອຍແດ່ເດີ. ເຮົາເປັນຈັ່ງຊີ້ກໍຖືວ່າຍາກພໍສົມຄວນ. ມື້ນີ້ໃນປະເພນີຂອງພະສົງມື້ນີ້ນະ ຄືເປັນວັນທີ່ຄະນະສົງປະວາລະນາຕໍ່ກັນ ກໍຄືໃຫ້ຄົນອື່ນຕັກເຕືອນຕົນນະ. ບາງເທື່ອເຮົາກໍບໍ່ເຫັນຄວາມຜິດພາດຂອງຕົວເອງໃດ໋. ຖ້າວ່າຄົນອື່ນຕັກເຕືອນເຮົາ ກໍເໝືອນວ່າກະຈົກສ່ອງເງົາ ວ່າຫຍັງ ກະຈົກສ່ອງເງົາ ເຮົາກໍເຫັນວ່າ ພຶດຕິກຳຂອງເຮົາເປັນຈັ່ງໃດ ຈັ່ງໃດ ເຮົາກໍຊິຮູ້ຈັກ. ແຕ່ວ່າບໍ່ມີຜູ້ໃດມາຕັກເຕືອນມາບອກນີ້ ເຮົາກໍບໍ່ຮູ້ບໍ່ເຫັນໃດ໋. ແມ້ແຕ່ພະອາຈານເອງກໍຄືກັນເດ້ ກໍຍອມຮັບ ເຮົາກໍບໍ່ໄດ້ເຫັນຄວາມຜິດພາດຂອງຕົນສະເໝີໄປ ມີຮູ້ແດ່ ບໍ່ຮູ້ແດ່. ເຮົາເປັນປຸຖຸຊົນທີ່ມີກິເລດໜາແໜ້ນ ເຮົາຈະບໍ່ຄ່ອຍເຫັນຄວາມຜິດພາດຂອງຕົວເອງດອກ ແມ່ອອກ. ພະສົງກໍຄືກັນ ແມ່ອອກກໍຄືກັນ ຫຼືພໍ່ອອກແມ່ອອກກໍຄືກັນ ຖ້າເຫັນການກະທຳທາງກາຍວາຈາຂອງພະເຈົ້າພະສົງມັນບໍ່ດີບໍ່ງາມ ເຮົາກໍສາມາດທີ່ຈະຕັກເຕືອນໄດ້ ແມ່ອອກ. ແຕ່ວ່າຕັກເຕືອນໂດຍເມດຕາເດ້ ແຕ່ວ່າຢ່າໄປດ່າເດ້ ບໍ່ ດ່ານີ້ບາບມັນກິນຫົວເດ້ນະ. ເໝືອນກັບເຮົາເອົາຄວາມບໍ່ດີຂອງຄົນອື່ນນີ້ມາໃສ່ຫົວເຈົ້າຂອງເດ້ນະ. ແຕ່ວ່າເຮົາກໍຕັກເຕືອນໂດຍຈິດໃຈທີ່ເມດຕາ. ໂອ້ ອາຈານ ຄຳເວົ້າຄຳຈາ ການປະພຶດຂອງອາຈານນີ້ ໂອ້ ເບິ່ງແລ້ວກໍບໍ່ງາມ ບໍ່ເປັນທີ່ໜ້າເຫຼື້ອມໃສສັດທາ. ການເວົ້າການສະແດງອອກນີ້ ມັນບໍ່ເໝາະບໍ່ສົມ. ຂ້ານ້ອຍເບິ່ງແລ້ວ ອາຈານຮູ້ສຶກໂຕຢູ່ບໍ່ນີ້ຂ້ານ້ອຍ? ຫຼືວ່າຈັ່ງຊີ້ ຂ້ານ້ອຍປຶກສາ ນີ້ຊີ້ນະ ຕ້ອງໃຊ້ຄຳນີ້ໄດ໋. ຂ້ານ້ອຍປຶກສາ ການກະທຳແບບນີ້ແບບນີ້ຂອງພະສົງນີ້ ມັນງາມບໍ່ຂ້ານ້ອຍ ຊີ້ນະ. ເວົ້າແບບຜູ້ດີນີ້ນະ. ຖ້າຊິເວົ້າແບບໜຶ່ງກໍເໝືອນກັບຫຼອກດ່າ. ມັນງາມບໍ່ຂ້ານ້ອຍ ເບິ່ງແລ້ວກໍຄືຢູ່ບໍ່ນີ້ນະ? ເປັນພະເຈົ້າພະສົງເວົ້າແນວນີ້ ການກະທຳແບບນີ້ນີ້ ມັນງາມຢູ່ບໍ່ຂ້ານ້ອຍ? ມັນບໍ່ຄືນະ ນີ້ຊີ້ນະ ລັກສະນະແບບນີ້. ຖ້າເພິ່ນຄົນທີ່ມີສະຕິປັນຍາແນ່ນີ້ ມີສະມະນະສັນຍາຢູ່ນີ້ ຊິຮູ້ສຶກໂຕເດ້. ແມ່ອອກເຂົາເຈົ້າຫວັງດີຕົວະນີ້ນະ ກໍເລີຍປັບປຸງແກ້ໄຂໃໝ່. ເພາະສະນັ້ນຈຶ່ງຈະເລີນ ແມ່ອອກບອກເດ້. ແຕ່ຖ້າບໍ່ຈັ່ງຊັ້ນແລ້ວນີ້ ເຮົາກໍຊິເຮັດບາບໂດຍທີ່ບໍ່ຮູ້ໂຕ. ອີກປະການໜຶ່ງ ບັດນີ້ແມ່ຍ່າ ຖ້າວ່າເຮົາມີພັກພວກຫຼາຍ ມີບໍລິວານໃດ ມີເງິນມີທອງ ມີຖານະດີ ມີເຮືອນຫຼັງໃຫຍ່ໆ ມີລົດຂີ່ ມີອີ່ຫຍັງທີ່ສົມບູນແບບນີ້ ຄົນສ່ວນຫຼາຍນະ ຈະຖືໂຕຈັດ ຈະບໍ່ຄ່ອຍຟັງຜູ້ໃດ. ຜູ້ໃດເຮັດຜິດອົກຜິດໃຈນີ້ກະເວົ້າ ຢາກເວົ້າຫຍັງກະເວົ້າ ຢາກດ່າຫຍັງກະດ່າເລີຍນະ ຢາກຮ້າຍຫຍັງໃດກະຮ້າຍໂລດເດ້. ເພາະຫຍັງ? ມົວເມົາ ມົວເມົາໃນລາບໃນຍົດສັນລະເສີນ ໃນບໍລິວານນັ້ນແຫຼະ. ຖ້າມີຄົນຫຼາຍ FC ຫຼາຍຊີ້ ຖ້າມີຄົນມາຕັກເຕືອນນີ້ ໂອ້ ແຮງບໍ່ໄດ້ເລີຍ. ເຫັນບໍ່ແມ່ຍ່າ? ປັດຈຸບັນເຫັນບໍ່? ເຫັນຂ່າວກໍດີ ຢູ່ບ້ານປະເທດພີ່ນ້ອງເຮົານີ້ນະ FC ຫຼາຍນີ້ກະ ຖ້າເຂົາເຈົ້າບໍ່ດ່າກະ FC ເຂົາເຈົ້າເລີຍຊິສວນມາຫາເຮົາຄືນ. ຖ້າວ່າແບບນີ້ຖືວ່າອັນຕະລາຍທີ່ສຸດ. ເພາະອີ່ຫຍັງ? ເຮົາຊິພາກັນລົງນະລົກແບບນັ້ນນະ ເຮົາຊິພາກັນເກີດເປັນເປດອະສຸລະກາຍຍ້ອນ. ຖ້າວ່າສົມມຸດວ່າພະອາຈານນີ້ທຳໂຕບໍ່ດີເນາະ ແຕ່ມີຄົນມາເຫຼື້ອມໃສສັດທາ ການກະທຳບໍ່ດີນັ້ນນະ ຄົນຍ້ອງຈັ່ງຊີ້ນະ ຄົນທີ່ຍ້ອງ ຄົນທີ່ພໍໃຈນຳ ຊິພາລົງ ອາດຕະມາກໍຊິລົງນະລົກນຳ ແມ່ອອກກໍຊິລົງນະລົກນຳເດ້. ອັນນີ້ສຳຄັນເດ້ ການຄົບຄ້າສະມາຄົມ ການພໍໃຈຄົນ ການຍ້ອງຍໍສັນລະເສີນຄົນນີ້ກໍສຳຄັນເດ້. ເພາະສະນັ້ນແລ້ວ ມັນຈະທຳໃຫ້ເຮົາໄດ້ລົງນະລົກຍ້ອນ ເກີດເປັນເປດອະສຸລະກາຍຍ້ອນ. ຖ້າວ່າເຂົາເຈົ້າມາຕຳໜິກໍຕ້ອງເບິ່ງນຳ ຄືອາດຕະມາເວົ້ານີ້ ເຂົາວ່າຕຳໜິອາຈານເພິ່ນ ແລ້ວກໍດ່າກະຕືື ຈັກຜິດຈັກຖືກ. ບາງຄົນກໍຫຼັບຫູຫຼັບຕາເຊື່ອ ເໝືອນບຸກຄົນທີ່ບໍ່ມີຫູບໍ່ມີຕາຫຍັງເລີຍ. ອັນນີ້ກໍອັນຕະລາຍທີ່ສຸດ. ຖ້າຊິເວົ້າແລ້ວກໍໂງ່ເຫງົ້າໂພດ ບໍ່ຄິດແດ່ ບໍ່ຕັ້ງຄຳຖາມລະ ເປັນຫຍັງເຂົາຈະຕ້ອງດ່າ? ເປັນຫຍັງຄືບໍ່ສ່ອງເບິ່ງອາຈານຂອງເຮົາ? ເປັນຫຍັງຄືບໍ່ເພາະສ່ອງເບິ່ງຄົນທີ່ເຂົາເຈົ້າເວົ້າຈັ່ງຊີ້ນະ? ແມ່ນບໍ່ແມ່ຍ່າ? ແມ່ນບໍ່ພໍ່ອອກ? ແບບນັ້ນເດ້ ຖ້າເຮົາສັດທາຜູ້ໃດນີ້ ມັນຈະຫຼົງແບບບໍ່ຮູ້ໂຕເລີຍບາງທີນະ. ນີ້ ອັນນີ້ກໍສຳຄັນທີ່ສຸດ. ໃນສະໄໝຄັ້ງພະສຳມາສຳພຸດທະເຈົ້າ ພະນາມວ່າກັດສະປະ. ຍຸກ 20,000 ປີແມ່ຍ່ານະ ຍຸກນັ້ນ 20,000 ປີ ມີພໍ່ອອກສອງຄົນ ເປັນຄົນມີຖານະດີເດ້. ສອງຄົນນີ້ເປັນຄົນມີສະຕິປັນຍາດີໆ ມີບໍລິວານຫຼາຍພັນຄົນນະ ແຕ່ລະຄົນນະ. ແລ້ວສອງຄົນນີ້ກໍພາກັນໄປອອກບວດ ບວດເປັນພະສົງບາດນີ້. ແຕ່ວ່າເປັນຄົນມີສະຕິປັນຍາດີເດ້ ເປັນພະເຈົ້າພະສົງໄປບວດແລ້ວ ແຕ່ວ່າເກັ່ງບາດນີ້ ເທດເກັ່ງ ສະແດງທຳເກັ່ງ ເປັນຜູ້ທີ່ຊົງພະໄຕປິດົກເດ້. ນີ້ ມີແຕ່ຄົນກໍຍ້ອງຍໍສັນລະເສີນຫຼາຍ. ບາດນີ້ມີມື້ໜຶ່ງ ມີເກີດຄະດີແມ່ຍ່າ ເກີດຄະດີອີກວັດໜຶ່ງ ພະສົງສອງອົງຜິດກັນ. ແຕ່ວ່າໃນວັດນັ້ນມີພະສົງສອງອົງ ສອງອົງນັ້ນ ອົງໜຶ່ງນີ້ປະຕິບັດໂຕດີ ແຕ່ອີກອົງໜຶ່ງເຈົ້າເລ່ ນິໄສບໍ່ດີ. ບາດນີ້ ນີ້ພະທີ່ນິໄສດີນັ້ນນະ ກໍເລີຍມາຫາພະສອງອົງນີ້ ວ່າໃຫ້ວິນິດໄສແດ່ວ່າການກະທຳຂອງພະອົງນີ້ນີ້ ດີບໍ່ຫຼືບໍ່ດີຈັ່ງຊີ້ນະ ສົມຄວນຫຼືບໍ່ສົມຄວນ ຂ້ານ້ອຍເຫັນແລ້ວກະມັນບໍ່ງາມ. ບາດນີ້ພະອີກອົງນັ້ນ ອົງທີ່ບໍ່ດີນັ້ນ ກໍເລີຍມາຫາອີກ ມາຫາສອງອົງນີ້ ກະທຳໂຕມາລ້າງຕີນລ້າງບາດ ຊັກຜ້າຊັກແພເອົາໃຈຫັ້ນນະ. ກໍເລີຍບອກວ່າ ຖ້າຈັ່ງຊັ້ນນີ້ພະອາຈານ ຖ້າອົງນັ້ນນະ ອົງພະດີໆຫັ້ນນະ ມາບອກພະອາຈານວ່າ ຖ້າເວົ້າເຖິງໂຕຂ້ານ້ອຍນີ້ນະ ວ່າໃຫ້ວິນິດໄສຈັ່ງຊັ້ນຈັ່ງຊີ້ ອາຈານຢ່າບອກເພິ່ນເດີ ຢ່າບອກວ່າຂ້ານ້ອຍເປັນຈັ່ງຊັ້ນຊີ້. ຕອນນີ້ຂ້ານ້ອຍນະທຳໂຕດີແລ້ວ ທຳໂຕດີແລ້ວ ຂ້ານ້ອຍປ່ຽນພຶດຕິກຳແລ້ວ ຈັ່ງຊີ້ນະ. ຈົນຜ່ານໄປ ຜ່ານໄປ ຜ່ານໄປ ບາດນີ້ພະອົງດີໆແຫຼະ ກໍເລີຍມາໃຫ້ພະສອງອົງນີ້ວິນິດໄສພຶດຕິກຳພະອີກດັ່ງກ່າວນະ. ເພິ່ນກໍບໍ່ວິນິດໄສໃຫ້ ບໍ່ບອກວ່າດີຈັ່ງຊັ້ນ ຊົ່ວຈັ່ງຊັ້ນ ຊົ່ວຈັ່ງຊີ້ ບໍ່ດີນັ້ນ ກໍບໍ່ບອກອີກເດ້. ບາດນີ້ຮອດມື້ພິພາກສາ ຫຼືຮອດມື້ທີ່ມາວິນິດໄສບັນຫານັ້ນນະ ບາດນີ້ພະສອງອົງນັ້ນກະບໍ່ບອກວ່າເປັນຈັ່ງຊັ້ນຈັ່ງຊີ້ ກໍບໍ່ບອກເດ້. ພະທີ່ປະຕິບັດໂຕດີນີ້ກໍເສຍໃຈແຮງ ວ່າພະທີ່ຊົງພະໄຕປິດົກສອງອົງນີ້ເຂົ້າຂ້າງຄົນຜິດ. ສາສະໜາຂອງພະພຸດທະເຈົ້ານີ້ເສື່ອມແລ້ວເນາະ. ພວກທ່ານນີ້ເຫັນແກ່ລາບສັກກາລະ ເຫັນແກ່ຄຳຍ້ອງຍໍສັນລະເສີນຂອງຄົນເນາະ ຄືຫຼັບຫູຫຼັບຕາ ຄືຄົນຕາບອດ ເຂົ້າຂ້າງຄົນຊົ່ວໄດ້ຈັ່ງໃດນະ. ເວົ້າງ່າຍໆ ຄືພະສອງອົງນີ້ກໍຫຼົງກົນ. ນີ້ເບິ່ງດູແມ່ຍ່າ ຫຼົງກົນ. ບາດນີ້ພະອົງນັ້ນກໍໄຫ້ ເວົ້າແລ້ວກໍໄຫ້ໜີເລີຍນະ. ແຕ່ວ່າພະອົງນັ້ນດີເດ້ ເປັນຜູ້ມີສິນມີທຳ ມີຄຸນນະທຳເດ້ ແຕ່ວ່າບໍ່ມີສະຕິປັນຍາຫຼາຍດອກ ແຕ່ວ່າດີ. ລາວກໍເສຍໃຈ. ແຄ່ສ່ຳນັ້ນແຫຼະແມ່ຍ່າ ພະສອງອົງນັ້ນ ທີ່ອັນບໍ່ວິນິດໄສບັນຫາທີ່ເວົ້າມານີ້ ຕາຍໄປແລ້ວ ໄປເກີດເປັນຍັກແມ່ຍ່າ. ແທນຈະໄປເກີດພຸ້ນ ໄປເກີດໃນເທວະໂລກພຸ້ນນະ ໄປເກີດເທວະດາຊັ້ນສູງນະ ແຕ່ກັບເປັນຍັກຊັ້ນຕ່ຳ ມີຊື່ວ່າ ຊາຕາຄິລິຍັກ ເຫມະວັດຕະຍັກ ສອງຕົນນີ້ນະ. ຕົນໜຶ່ງໄປເກີດໃນປ່າຫິມະພານ ອີກຕົນໜຶ່ງໄປເກີດໃນພູເຂົາຮ້າງ. ເມື່ອຍແຕ່ລະມື້ ເພາະວ່າອີ່ຫຍັງ ອາຫານການກິນກໍລຳບາກ ການຢູ່ການກິນກໍອົດຢາກໆນະ. ຂະໜາດວ່າເປັນພະຜູ້ມີສິນມາກ່ອນເດ້ນະ ເປັນຄົນທີ່ມີຄຸນນະທຳ ຊົງພະໄຕປິດົກອີກຕ່າງຫາກ. ແຕ່ຖ້າວ່າບໍ່ເຂົ້າຂ້າງຄົນຜິດນະ ພະສອງອົງນີ້ຈະໄປເກີດເປັນເທວະດາຊັ້ນສູງ ດີບໍ່ດີເປັນທີ່ປຶກສາຂອງພະອິນພຸ້ນນະ. ເພາະວ່າຫຍັງ ຊົງພະໄຕປິດົກພ້ອມເດ້ ແຕ່ວ່າເນື່ອງຈາກເຂົ້າຂ້າງຄົນຜິດ. ເບິ່ງດູແມ່ອອກ ເບິ່ງດູ ເບິ່ງດູ. ອັນນີ້ກໍຄືກັນເດ້ ແຕ່ວ່າເຮົານີ້ນະ ຖ້າເຮົາເຂົ້າຂ້າງຄົນຜິດນີ້ກະ ພະທີ່ບໍ່ດີນີ້ນະ ເຮົາກໍຈະເສຍໄປນຳ. ແມ້ແຕ່ລູກສິດຂອງພະອົງນັ້ນກໍຕາຍແລ້ວ ກໍໄປເກີດເປັນຍັກນຳກັນ. ແມ້ແຕ່ພໍ່ອອກແມ່ອອກທີ່ເປັນອຸປັດຖາກຂອງພະອົງນັ້ນ ຜູ້ທີ່ເຂົ້າຂ້າງບາດນີ້ ກໍຕາຍເປັນບໍລິວານລະເບິດ. ອີກພວກໜຶ່ງບາດນີ້ ພໍ່ແມ່ອອກເຂົາເຈົ້າມີສະຕິປັນຍາຄຶດອອກ ເຂົາບໍ່ໄດ້ອັນນັ້ນເລີຍເດ້ ເຂົາບໍ່ໄດ້ເຂົ້າຂ້າງ ເຂົາເຈົ້າຊື່ຕົງ. ແຕ່ວ່າພວກນັ້ນ ພໍ່ອອກແມ່ອອກທີ່ອຸປັດຖາກພະເຫຼົ່ານັ້ນນີ້ ຕາຍໄປເກີດເປັນເທວະດາຊັ້ນສູງບາດ. ພະທີ່ຕົວເອງອຸປັດຖາກ ກາຍເປັນຍັກຊັ້ນຕ່ຳ. ເບິ່ງດູ ເບິ່ງດູ ເບິ່ງດູ. ອັນມັນປຽບຈັ່ງຊີ້ແມ່ອອກເນາະ. ເພາະສະນັ້ນແລ້ວຈຶ່ງບອກວ່າເຮົານີ້ນະ ຢູ່ນຳກັນແມ່ອອກ ຢູ່ໃນສັງຄົມ ບໍ່ວ່າສັງຄົມພະກໍດີ ສັງຄົມພໍ່ອອກແມ່ອອກກໍດີ ກໍອາໄສເຊິ່ງກັນແລະກັນ ຕັກເຕືອນກັນ ບອກກັນ ແນະນຳກັນ ໂດຍຈິດໃຈທີ່ເມດຕາ ບໍ່ໃຫ້ກະໂຊກໂຮກຮາກດ່າປ້ອຍຕໍ່ກັນ ໃຫ້ຈິດໃຈອະນຸເຄາະກັນ ແລະກໍທຸກຄົນກໍສາມາດທີ່ຈະຜິດພາດໄດ້ ບໍ່ວ່າຊິເປັນພະເຈົ້າພະສົງ ຫຼື ຄາລະວາດຍາດໂຍມກໍຄືກັນ ສາມາດຜິດພາດກັນໄດ້ເດ້. ເພາະວ່າເຮົາຍັງເປັນປຸຖຸຊົນ ມີກິເລດໜາແໜ້ນຢູ່ ສາມາດເຮັດຜິດທາງກາຍ ທາງວາຈາ ທາງໃຈໄດ້ ໂດຍທີ່ບໍ່ຮູ້ໂຕ. ແຕ່ຖ້າເຮົາເຫັນແລ້ວກະ ຖ້າມີຈິດໃຈອະນຸເຄາະເກື້ອກູນ ກະມີແຕ່ຄອຍບອກຄອຍເຕືອນຊັກຊວນ ໃຫ້ເຂົາເຈົ້າເຫັນໂທດ ແລ້ວກະເຮັດຊັກຊວນໄປໃນທາງທີ່ ຈະເລີນ. ເມື່ອເຂົາເຈົ້າຮູ້ ເຂົາເຈົ້າເຫັນແລ້ວ ກໍຈະໄດ້ປະພຶດປະຕິບັດທຳໂຕດີ ແລ້ວກໍມັນຈະທຳໃຫ້ເຂົາຈະເລີນງອກງາມ. ໃນທີ່ສຸດກໍຈະນຳເຂົາເຈົ້າໄປສູ່ສະຫວັນ ໄປສູ່ມັກຜົນນິບພານໄດ້. ແມ້ແຕ່ໂຕເຮົາກໍຈະໄດ້ເປັນກັນລະຍານະມິດຂອງກັນແລະກັນ, ຕ່າງຄົນກໍໄດ້ເປັນຫູເປັນຕາ ເປັນກະຈົກສ່ອງໃຫ້ກັນແລະກັນຫັ້ນນະ ໃນທີ່ສຸດ. ເອົາ ກໍຖືວ່າພໍສົມຄວນເນາະ ມື້ນີ້ກະຂໍອະນຸໂມທະນາສາທຸນຳໂຍມທັງຫຼາຍທີ່ມາຖວາຍສັງຄະທານທຳບຸນ ເນື່ອງໃນວັນຂຶ້ນ 15 ຄ່ຳ ເດືອນ 11 ໃນມື້ນີ້. ກໍຂໍຜະລາອານິສົງທັງໝົດທັງມວນທີ່ເກີດຈາກການຮັກສາສິນກໍດີ, ການໄຫວ້ພະສວດມົນຈະເລີນເມດຕາພາວະນາກໍດີ, ບຸນທີ່ເກີດຈາກການຂົນຂວາຍບຸນກໍດີ ແລ້ວກະບຸນອື່ນໆອີກທີ່ພະເຈົ້າພະສົງໄດ້ເຮັດມາ. ຂໍແບ່ງບຸນກຸສົນນີ້ໃຫ້ອອກຕົນຍາດໂຍມ ອຸບາສົກ ອຸບາສິກາ ຂໍໃຫ້ໄດ້ສ່ວນບຸນສ່ວນກຸສົນ. ຂໍໃຫ້ທ່ານທັງຫຼາຍມີຄວາມສຸກທັງກາຍ ສຸກທັງໃຈ ຢູ່ດີມີແຮງ, ຂໍໃຫ້ຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ ຫາຍພະຍາດໂລຄາ ຢູ່ກະເສມສຳລານ ອາຍຸໝັ້ນຂວັນຍືນ. ຂໍໃຫ້ເທວະດາຮັກສາ ເທວະດາຄຸ້ມຄອງ ໃຫ້ຕະຫຼອດປອດໄພ ຢູ່ເຢັນເປັນສຸກ ປະກອບສຳມາອາຊີບ ກໍຂໍໃຫ້ໄດ້ມີເງິນມີທອງ ມີຂອງກິນຂອງໃຊ້ ບໍ່ອຶດບໍ່ຢາກ ແລ້ວກະຂໍໃຫ້ບໍ່ມີອຸປະສັກບັນຫາຂັດຂ້ອງ ແລ້ວກະຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາທຸກປະການ ແລ້ວກະຂໍໃຫ້ທ່ານທັງຫຼາຍໄດ້ມີສະຕິປັນຍາ ມີສັດທາຕັ້ງໝັ້ນໃນພະລັດຕະນະໄຕ ໄດ້ມະນຸດສົມບັດ ສະຫວັນສົມບັດ ແລະກະນິບພານສົມບັດ ຈົ່ງທຸກທ່ານທຸກຄົນດ້ວຍເທີ້ນ.